ສະບາຍດີພໍ່ແມ່ພີ່ນ້ອງເພື່ອນຮ່ວມໂລກດ້ວຍກັນ. ມື້ນີ້ພໍ່ຕູ້ສາຍ ຫຼືວ່າແກວດພາສາຍ ຢາກຈະມາເຜີຍແຜ່ ຫຼືວ່າມາແບ່ງປັນຄວາມຮູ້ ຊຶ່ງເຮົາໄດ້ຮັບໃນປີ 2015. ແຕ່ເປັນຫຍັງເຮົາຈຶ່ງໄດ້ມາຮັບ ຈຶ່ງໄດ້ຮັບໃນ 2015 ແລະ ບໍ່ໄດ້ຮັບມາຕັ້ງແຕ່ມື້ເກີດ? ອັນນີ້ລະມັນຄວາມສົນໃຈຂອງເຮົາເອງກໍຄິດຄືກັນ, ແຕ່ວ່າເມື່ອເວລາມັນເປັນໄປແບບນັ້ນແລ້ວ ເຮົາຈຶ່ງໄດ້ມາຄົ້ນຄວ້າ ແລະ ຂຽນເປັນບົດຂຶ້ນມາ ແລະ ເຮົາມາຄິດເບິ່ງຄັກໆແລ້ວວ່າ ຄວາມຮູ້ນີ້ມັນບໍ່ແມ່ນຄວາມຮູ້ຂອງບຸກຄົນ. ຄວາມຮູ້ນີ້ມັນເປັນຂອງໝົດທຸກຄົນຢູ່ໃນໂລກນີ້. ສະນັ້ນແລ້ວ ເຮົາຈຶ່ງວ່າຢາກຈະແບ່ງປັນໃຫ້ພວກທ່ານໄດ້ມີເປັນສ່ວນຕົວຂອງພວກທ່ານເອງ. ໂຕນີ້ລະແມ່ນຜູ້ທີ່ສົນໃຈກໍແມ່ນໃຫ້ຄວາມສືບຕໍ່ຟັງຕໍ່ໄປ ແລະ ຜູ້ໃດທີ່ບໍ່ທັນສົນໃຈຫັ້ນກໍແມ່ນເອົາແຕ່ໃຈເນາະ. ຢາກຟັງກໍຟັງ, ບໍ່ຢາກຟັງກໍຖ້າເບິ່ງຟັງເອົາ ແລະ ຕາມຫຼັງກໍຈະຄ່ອຍມາຟັງຕາມທີຫຼັງກໍໂອເຄຢູ່. ແຕ່ວ່າເຮົາກໍບໍ່ໄດ້ກຽດຊັງອີ່ຫຍັງດອກ. ແຕ່ວ່າມີມື້ໜຶ່ງທ່ານກໍຈະເຂົ້າໃຈວ່າຄວາມຮູ້ນີ້ມັນເປັນຂອງທ່ານໂດຍສະເພາະ ເຈາະຈົງບໍ່ ຫຼືວ່າແນວໃດ, ນັ້ນແມ່ນທ່ານເປັນຜູ້ຕັດສິນໃຈຂອງທ່ານເອງ.